ທາງອ້າຍແກ້ວນະກະໄດ້ຮູ້ແລ້ວເນາະພີ່ນ້ອງ ແມ່ນ ທີ່ແບບວ່າຜູ້ທີ່ເອົາເມຍເພິ່ນໄປເນາະ ແມ່ນ ຊື່ໃດອ້າຍແກ້ວ? ຊື່ຍິກ ຊື່ຍິກ ກ່ອນທີ່ເກີດເຫດນະ ຄືມື້ນັ້ນນະກິນເຂົ້ານຳກັນ ແມ່ນ ກໍຊິເວົ້າ ບັດນີ້ມັນກໍຢືມເງິນຂ້ອຍແສນໜຶ່ງ ຜູ້ຊາຍຄົນນັ້ນກໍຢືມເງິນເຈົ້າ ແມ່ນ ຢືມ ບັດນີ້ກໍຢືມກໍບໍ່ໃຫ້ ແບບຊັ້ນນະ ຊື່ຂ້ອຍກໍບໍ່ເວົ້າແລ້ວເນາະ ບໍ່ແລ້ວບັດນີ້ ໄປຫາຍາມໃດກໍບໍ່ເຫັນຄືນຂ້ອຍ ຈັ່ງຊີ້ ເວົ້າແລ້ວຄົນເຮົາມັນ ມື້ທີ່ຮ້າຍກັນກັບເມຍກໍຄືເພິ່ນກໍນັ່ງກິນເຂົ້ານຳກັນ ແມ່ນ ເມຍກໍຢູ່ນີ້ ແລະ ບັດນີ້ກໍຕໍ່ຈາກຜູ້ຊາຍກໍຮອດເມຍແລ້ວ ຫຼານໄປແລ້ວ ຈ້າງໄຖນາເດ້ ແລ້ວເຈົ້າຈັບໄດ້ບ່ອນບໍ່ວ່າເມຍເພິ່ນໄປຫານອນນຳກັນ? ບໍ່ ໂຕນັ້ນບໍ່ເຫັນ ບໍ່ເຫັນ ແຕ່ເຈົ້າສົງໄສ ແຕ່ເຂົາໄປຈັ່ງຊີ້ນະ ແບບເຂົາເຄີຍໄປນຳກັນບໍ່? ກໍໄປຫາຜູ້ເຮົາອີ່ຫຍັງເດ້ ໄປກັບເມຍສອງຄົນນີ້ ແມ່ນ ທັງລູກທັງຫຍັງຕອນນັ້ນ ກໍຄືໄດ້ຮູ້ຄົນທີ່ພາໄປແລ້ວເນາະ ໂດຍ ຄົນທີ່ໜີນີ້ໄປນຳກັນແລ້ວ ໂດຍ ກໍຄື ແຕ່ຕອນມື້ກໍໄປອີກ ກໍເຂົາບໍ່ໄດ້ເຫັນວ່າເຂົາໄປນຳກັນບໍ່ ມື້ເກີດເຫດນະ ແຕ່ວ່າມື້ຮ້າຍກັນນັ້ນກະໜີໄປພ້ອມກັນ ແມ່ນ ຕອນເຊົ້າບັດໝໍນັ້ນກະບໍ່ໄດ້ໄປນຳຂ້ອຍບັດນີ້ ແລ້ວກະເລີຍ ບັດເຈົ້າໄປຕາມຫາຢູ່ເຮືອນກະບໍ່ເຫັນເລີຍ ແມ່ນ ເທົ່າບັດນີ້ ແຕ່ຖາມແມ່ເຂົາວ່າບໍ່ເຫັນ ເຫັນມື້ດຽວກັນເລີຍກັບເມຍເຈົ້າຫະ ແມ່ນ ແຕ່ມັນໄປຂຶ້ນວຽງເອງວ່າ ອັນນັ້ນ ໂອ້ ຈັ່ງຊີ້ເຂົາເວົ້າໃສ່ ແມ່ເຂົາເວົ້າ ແມ່ເຂົາເວົ້າແບບນີ້ ບໍ່ໄດ້ໄປດອກກັບເມຍເຈົ້າວ່າ ບໍ່ໄດ້ໄປກໍບໍ່ເປັນຫຍັງເຂົາວ່າ ຈັ່ງຊີ້ເຂົາວ່າ ຈັ່ງຊີ້ ເຂົາວ່າກັນເມຍໄປມາຂອງແມ່ເຖົ້າເດີ ຂອງເດີ ແຕ່ວ່າຄົນຊື່ຊາຍິກ ຊາຍິກນີ້ເຄີຍມານອນເຮືອນເຈົ້າຕະຫຼອດບໍ່? ແມ່ນ ຮອດບໍ່ເດືອນໜຶ່ງເຄີຍມານອນ? ແຕ່ອາຈານເຕືອນ ສອງສິບ ກວ່າລະວ່າ ແຕ່ພົບກັບຂ້ອຍນີ້ ແຕ່ໄປຫາຂີ້ສີນີ້ ໝາຍເຖິງວ່າຄົນຜູ້ຊາຍຄົນນັ້ນກໍໄປຫາຂີ້ສີນຳກັນຕະຫຼອດ ໂດຍ ຕິດກັນເອື້ອຍຕ້ອຍເອື້ອຍຕ້ອຍນີ້ບໍ່? ບໍ່ ເປັນໝູ່ເປັນເພື່ອນກັນສະໄໝກ່ອນບໍ່ ຫຼືວ່າເຮົາກໍມາລື່ນກັນແບບນີ້? ແຕ່ກ່ອນແຕ່ກີ້ນີ້ແຫຼະ ບັດນີ້ເມຍກໍແປກໆ ແລ້ວບັດນີ້ມັນມານອນຢູ່ພີ້ ຈັ່ງຊີ້ ນີ້ ແຕ່ເຮົາຍັງຈັບວ່າຄົນຊິລັກຂອງເຮົາກໍຈັບບໍ່ໄດ້ ບັດເມຍກໍຮູ້ແລ້ວວ່າແປກ ຈັກຊິເວົ້າໃສ່ຜູ້ໃດ ບໍ່ຊິ ເປັນນັ້ນ ໂອ້ ເສື້ອຜ້າຂ້ອຍເມື່ອວານນີ້ ຍັງລູກດຽວ ເຫັນບໍ່? ເງາະເລີຍເນາະ ບໍ່ລູກ ໃນຕາກເສື້ອຜ້າລະ ນີ້ ຈັບໄດ້ແລ້ວໃບໜຶ່ງນະ ຍັງອີກໃບໜຶ່ງ ຕຳໜິຫຼາຍຕອນນັ້ນ ນີ້ ເງິນຕຳໜິ ແມ່ນແຫຼະ ມັນເກີດສານເຊື້ອລາ ໂດຍ ແລ້ວມັນເປັນແນວໃດລະບັດນີ້? ເອົາ ເຮົາຈັບໄດ້ແລ້ວນີ້ ເຫັນຄືເກົ່າ ຈັບໄດ້ເງິນແລ້ວ ເງິນມາຄືເກົ່າແລ້ວ ແມ່ນ ແຕ່ບໍ່ຈັກຄົນເອົາກັນລະ ແຕ່ເງິນນຳຂ້ອຍ ເງິນໂຕໃດ ຜູ້ຊາຍຄົນນັ້ນນະເຄີຍມານອນເຮືອນເຈົ້າຕະຫຼອດເນາະ ແມ່ນ ເຄີຍກິນເຂົ້າກິນນ້ຳ ແຕ່ຂ້ອຍບໍ່ເຄີຍຈ່າຍເງິນ ເຄີຍໄປຫາ ຂ້ອຍວ່າຊິເກັບໄວ້ ອັນນີ້ຂ້ອຍກໍຍັງບໍ່ຈ່າຍນະ ເກັບໄວ້ອີກ ໃຫ້ຄົນເຂົາເບິ່ງ ເບິ່ງເລກບໍ່? ນີ້ໆ ມັນມີຕຳໜິຈັ່ງຊີ້ນະ ມັນເປັນຈຸດໆໆ ເຫັນບໍ່ ນັ້ນໆໆ ເລກມັນຫຍັງນີ້ ແມ່ນ ເງິນນີ້ຂ້ອຍເຫັນແລ້ວນີ້ 1810173 ເງິນເລກ ຊື້ເດີພີ່ນ້ອງ ຖືກລາງວັນທີໜຶ່ງກໍແບ່ງອ້າຍແກ້ວນຳແດ່ ຖືກກໍຂາຍ ແຕ່ນີ້ບໍ່ຊື້ ຂ້ອຍຢາກຊື້ຂະໜົມໃຫ້ລູກກໍເກັບໄວ້ກ່ອນ ດຽວຍັງມີອີກ ໂຕນັ້ນມີຕຳໜິຫຼາຍ ໂຕນັ້ນ ເຕັມເລີຍນີ້ ເງິນຂີ້ຮ້າຍເຂົາເອີ້ນ ແມ່ນ ແຕ່ເຂົາມາໃຫ້ຂ້ອຍນີ້ແຫຼະ ບັດນີ້ຂ້ອຍກໍວ່າຊິເກັບໄວ້ຈັ່ງຊີ້ ບັດນີ້ມັນເບິ່ງ ມັນເກັບໄວ້ມັນຫາຍ ແລະ ເຈົ້າຮູ້ວ່າຜູ້ຊາຍຄົນນັ້ນທີ່ພາເມຍເຈົ້າໄປ ແລ້ວເຈົ້າຊິເຮັດຈັ່ງໃດຊະບັດນີ້? ກໍບໍ່ຮູ້ ຂ້ອຍ ກໍບໍ່ຮູ້ແນວເຮັດເລີຍ ແມ່ນ ໃຜຈະເອົາເພິ່ນເຂົ້າມາ ລາວຈັ່ງມາເຮືອນເຈົ້າ ຫຼືວ່າລາວມາເອງບໍ່? ບັດນີ້ລາວມາພີ້ ມາພີ້ ຂ້ອຍເລີຍຊວນໄປຫາຂີ້ສີ ກ່ອນລາວຊິຕິດນີ້ ເວລາໄປຫາຂີ້ສີ ໄປຫາຟືນ ໄປຫາຫຍັງກໍໄປຫານຳກັນ ແຕ່ຂ້ອຍບໍ່ໄດ້ໄປ ລາວໄປກັບເມຍເຈົ້າສອງຄົນ ແນວນັ້ນເນາະ ໂດຍ ແລ້ວລາວໄປຫາໜໍ່ໄມ້ກໍໄປນຳກັນສອງຄົນກັບເມຍເຈົ້າ ບໍ່ ບໍ່ໄດ້ໄປຕອນນັ້ນ ໄປຫາແຕ່ພື້ນ. ໝາຍເຖິງວ່າ ລົດໄຖ ລາວຂັບລົດໄຖໃຫ້. ເວລາໄປໄຖນາໄປຄັດນາກໍລາວກໍຂັບໄປຊີ້ນີ້ບໍ່? ໄປແກ່ ແມ່ນ ແກ່ນາໄປຊີ້ນີ້ບໍ່? ໂດຍ. ອໍ ແມ່ນ. ເຈົ້າກໍແບບວ່າເຊື່ອເນື້ອເຊື່ອໃຈນີ້ແຫຼະເນາະ. ເອົາ ກໍນ້ອງຂ້ອຍວ່າ ລຸ້ນນ້ອງ ເຈົ້າບໍ່ແມ່ນວ່າເປັນພີ່ນ້ອງຂ້ອຍກະ ຂ້ອຍເອີ້ນວ່າ ຂ້ອຍກະບໍ່ມີພໍ່ແມ່ ກະອາໄສວ່າເປັນນ້ອງແທ້ໆເສຍ. ນັບຖືເປັນນ້ອງ. ໂດຍ ລາວອາຍຸນ້ອຍກວ່າເນາະ. ໂດຍ. ນີ້ ບໍ່ຄິດບໍ່ຝັນວ່າຊິເຮັດແບບຊີ້ເນາະ. ໃຫ້ໃຫຍ່ຄືເຈົ້າ ຂ້ອຍຊິວ່າເມຍຂ້ອຍກະຢາກໄດ້ເຈົ້າຊີ້ນະ ກໍເລີຍເວົ້າບໍ່ໄດ້. ແຕ່ແປກແລ້ວ ແປກກໍບໍ່ໄດ້ສົງໄສອີກເຈົ້າຂອງ ແຕ່ຄິດແຕ່ເຫິງແລ້ວນີ້ ແຕ່ບໍ່ໄດ້ໄປຢູ່ນຳຂ້ອຍນີ້ ໝໍນີ້ ກໍຈັກຊິວ່າແນວໃດ ມັນກໍເວົ້າຍາກເລື່ອງນີ້ເນາະ. ໂດຍ ຂ້ອຍ ເພາະວ່າບາງທີຜູ້ຊາຍກັບຜູ້ຍິງຢູ່ນຳກັນ ມັນກໍຍາກໆເດ້ເນາະ. ໂດຍ ຈັກຊິວ່າແນວໃດ. ແຕ່ຄືໝູ່ບໍ່ຄິດສົງສານລູກຂ້ອຍແດ່ ກ່ອນຄືຊິຜິດກັນ ເຈົ້າບໍ່ໄດ້ເຮັດຜິດຂ້ອຍບໍ່? ນີ້ກໍຄືຊິເວົ້າຜູ້ຊາຍນະ. ນີ້ ເອົາ ສົມມຸດວ່າເຈົ້າເຫັນຜູ້ຊາຍຄົນນັ້ນມາບ້ານນີ້ ເຈົ້າຊິເຮັດແນວໃດກັບເພິ່ນ? ຄືຊິເຮັດແນວໃດ ກຳລັງໄດ້ເມຍຄືນເນາະ. ແບບເຈົ້າບໍ່ຕີຂ້າເພິ່ນບໍ່? ບໍ່. ຖ້າວ່າເຫັນເພິ່ນມາໄດ໋. ສົມມຸດວ່າເຫັນເພິ່ນມາກັບເມຍເພິ່ນສອງ ກັບເມຍເຈົ້າສອງຄົນເດ້ຊະ ເຈົ້າຊິເຮັດແບບໃດ? ກໍບໍ່ໄດ້ເຮັດແນວໃດ ກຳລັງຄຸຍກັນ. ນີ້ຄຸຍກັນແລ້ວກໍສົ່ງເມຍຄືນໄປຊີ້ນີ້ບໍ່? ກໍແລ້ວແຕ່ ຫາກວ່າເຂົາຊິເອົາເຂົາກໍມີແຕ່ເສຍເງິນຂ້ອຍ. ໝາຍເຖິງວ່າເມຍເຈົ້າຊິເອົາກັບເຂົາກໍມີແຕ່ໃຫ້ເມຍເຈົ້າເສຍເງິນໃຫ້ເຈົ້າ. ເສຍເທົ່າໃດລະບັດນີ້? ແລ້ວແຕ່ຂ້ອຍຢາກໄດ້ແລ້ວນີ້ ເວົ້າເອົາເລີຍ. ຈັ່ງຊີ້. ສົມມຸດວ່າຈັ່ງຊັ້ນ. ເຂົ້າກໍຍັງບໍ່ສຸກບໍ່? ບໍ່. ໂອ້ ດັງຄືນຍາມຝົນເນາະ. ແຕ່ກ່ອນນະລູກຜູ້ໃຫຍ່ແອວເນາະພີ່ນ້ອງ ບັດນີ້ຜູ້ນ້ອຍແອວ. ນະ ເວົ້າຖືກຕະຫຼອດນະ ແຕ່ຕອນໄປເຮົາບໍ່ໄດ້ເຫັນກັບຕາເລີຍ ແຕ່ຕອນຜິດກັນເຮົາຮູ້ວ່າຄົນນີ້ຢູ່ນີ້. ແມ່ ແຕ່ມັນບອກວ່າ ຢ່າເສຍໃຈທີຫຼັງເດີ. ໂອ້ ລາວເວົ້າແບບຊີ້. ຂ້ອຍເສຍໃຈ ບໍ່ໄດ້ຄິດວ່າເຂົາຊິ ເມຍຊິໜີພ້ອມກັນ. ເຈົ້າຄິດວ່າຜູ້ຊາຍຄົນນັ້ນວ່າຢ່າເສຍໃຈທີຫຼັງ ເຈົ້າຄິດວ່າລາວຊິຕີເຈົ້າ. ບັດແລ້ວລາວພັດເຮັດແບບຊີ້ ຂະໂມຍຫົວໃຈເຈົ້າໄປແບບຊີ້. ແນ່ ຊິໄປໃສ? ເຈົ້າໝັ້ນໃຈ 100% ວ່າຜູ້ຊາຍຄົນນັ້ນພາໄປເນາະ. ແມ່ນ ກໍຮ້າຍພ້ອມນຳກັນ. ຮ້າຍນຳກັນມື້ນັ້ນນະ. ເຈົ້າໄດ້ຕີເພິ່ນບໍ່ມື້ນັ້ນ? ບໍ່ໄດ້ຕີ ມີແຕ່ຊິເອົາບັງສູບນີ້ແຫຼະຊິຕີເຂົາ. ເອົາຫຍັງເກາະ? ໄອ້ຫຍັງບັງສູບນະທີ່ ອໍ ບັງສູບລົດຖີບ. ແມ່ນ. ວ່າຊິເອົາຟາດ ລາວບໍ່ໄດ້ຟາດ. ແຕ່ເຫັນຢູ່ເມຍກັນໄວ້ນະ. ເມຍຫ້າມອີກ. ຫາດີ ເບິ່ງໄປຊີ້ກໍອອກແລ້ວຊະ. ແຕ່ຂ້ອຍຍັງບໍ່ໄດ້ສົງໄສອີກ. ຊ່ວງອັນຕີຍັງ ຕີລາວຍັງບໍ່ໄດ້ສົງໄສອີກ. ໂທ້. ຂ້ອຍກໍບໍ່ເປັນຫຍັງ. ແຕ່ຂ້ອຍຮູ້ແລ້ວ ຄິດໄດ້ກໍວ່າຊິເວົ້າຄົນນອກອີກກໍບໍ່ໄດ້ອີກຕອນນີ້ ມີຄົນດຽວນັ້ນແຫຼະ. ກໍຄືທາງເພິ່ນກໍໝັ້ນໃຈເນາະພີ່ນ້ອງ ກໍຄືຄົນດຽວນີ້ແຫຼະ ຄົນ ທີ່ເອົາບໍ່ເອົາບໍ່ຮູ້ນີ້ ເຂົາໄປນຳກັນແລ້ວ ຮ້າຍມື້ດຽວກັນເລີຍ. ໄປນຳກັນແລ້ວກໍ ສຳລັບຄວາມຄິດຂອງພໍ່ພອນກໍອ້າຍຕ້ອຍນັ້ນແຫຼະເນາະ. ໂດຍ. ໄປນຳກັນຂະໜາດນີ້ເລີຍ ກໍທາງອ້າຍແກ້ວກໍໄດ້ຮູ້ຊັດເຈນເນາະ. ແມ່ນ. ກໍຄືໝັ້ນໃຈວ່າເປັນຜູ້ຊາຍຄົນນັ້ນ ແມ່ນ ທີ່ໄປນຳກັນກັບເມຍເຈົ້າ. ໂດຍ. ເລື່ອງວ່າເຈົ້າເຫັນບໍ່ກັບຕາຕອນນີ້ຂ້ອຍໄປ ແຕ່ ອ້າວ ມື້ຜິດກັນກໍເຈົ້າຢູ່ນີ້ ມື້ນັ້ນກໍເມຍຂ້ອຍກໍຢູ່ນີ້ ຢູ່ນຳກັນ ກິນເຂົ້ານຳກັນ. ແນ່ ກ່ອນຊິເກີດເລື່ອງ ເກີດເລື່ອງຫຍັງຕຳອິດ ລາວຢືມເງິນຂ້ອຍ 100,000. ໂອ້ ກ່ອນຊິເກີດເລື່ອງນະ ກໍຄືລາວຢືມເງິນເຈົ້າ 100,000. ແຕ່ແບບຢືມຫຼາຍມື້ແລ້ວ ມື້ນີ້ບໍ່ເຫັນສົ່ງມາ. ບໍ່ສົ່ງແລ້ວເຈົ້າຖາມໃນພາເຂົ້າໃນມື້ນັ້ນ. ແລ້ວກໍເລື່ອງມັນກໍເລີຍລາມປາມໄປເຖິງເມຍ. ແມ່ນ. ກໍເລີຍເຂົາກໍໜີນຳກັນ. ບັດນີ້ກໍເມຍກໍຫ້າມໝໍອີກບັດນີ້. ແມ່ນ ສະແດງວ່າກ່ອນຊິຜິດກັນນະ ຜິດເງິນ 100,000 ນີ້ ຈັ່ງເກີດເລື່ອງໃຫຍ່ຂຶ້ນຊິໄດ້. ແມ່ນ. ຈັ່ງຊີ້ ພັດເງິນຂ້ອຍກໍຫາຍຕະຫຼອດນີ້ ຖາມເມຍ. ເງິນຫາຍຕະຫຼອດ. ແມ່ນ. ເອົາໄວ້ນຳເມຍບໍ່? ແມ່ນ. ຮະ ເມຍເອົາໄປໃສຊະ? ກໍບໍ່ຈັກ ເທື່ອໝໍນີ້ບໍ່ໄດ້ໄປ ກໍເອົາ ເຈົ້າເບິ່ງຫັ້ນ ຖາມເມຍ ເຈົ້າຊື້ເທົ່າໃດໃຫ້ຂະໜົມລູກ ວ່າ 10 ພັນ 20 ພັນ ມັນໃຫ້ເງິນກວ່າເທົ່ານັ້ນອີກ ວ່າເຈົ້າ ທີ່ຂ້ອຍຫາມາໄດ້ນະ ຫາຍກວ່າອັນ ທີ່ບອກໃສ່ຂ້ອຍນະ ວ່າ 50 ມັນຮອດແສນ ອ້າວ ແລ້ວເຈົ້າສົງໄສວ່າເມຍເຈົ້ານະເອົາເງິນໃຫ້ໝໍນັ້ນ? ແມ່ນ ເວລາວ່າໝໍນັ້ນບໍ່ໄດ້ໄປນຳຂ້ອຍ ເທື່ອກໍເຊື່ອງໄວ້ກໍມີ. ຈັ່ງຊັ້ນນັ້ນນະ ເວລາໝໍນັ້ນບໍ່ໄດ້ໄປຫາຂີ້ສີຢູ່ຊື່ໆ ແລ້ວບາງທີເມຍຈະເອົາເງິນໃຫ້. ແມ່ນ ເທື່ອກໍພິມັນໄປນຳຂ້ອຍ ມັນກໍເຊື່ອງໄວ້ຄືເກົ່າ. ຈັ່ງຊັ້ນ ມັນຕົວະຕະຫຼອດແນ່. ນັບແຕ່ເງິນຫຼານຂ້ອຍນັ້ນຝາກມາໃຫ້ ຂ້ອຍໄດ້ເຫັນ 500 ບໍ່ ຂ້ອຍກັບເມຍນະຕ້ອງໄດ້ພັນໜຶ່ງແນ່. ຫຼານເວົ້າຈັ່ງຊີ້ ຝາກມາໃຫ້ ເພາະຂ້ອຍເຮັດໄດ້ເງິນ 500 ຕອນນັ້ນນະ 500 ບາດ. ເມຍບອກຂ້ອຍມາແຕ່ຄຸກ ວ່າຫຼານຝາກໃຫ້ 500. ທີ່ຈິງຫາ ຫຼານເວົ້າໃຫ້ເຈົ້າຟັງວ່າຝາກມາພັນໜຶ່ງ. ແມ່ນ ຄົນລະ 500 ນະ ຂ້ອຍກັບເມຍນີ້. ອໍ ລາວໃຫ້ຄົນລະ 500 ແຕ່ ເມຍວ່າໄດ້ 500. ອ່າເດ້ ແຕ່ໄດ້ແຕ່ຜູ້ດຽວຂ້ອຍ ແຕ່ລາວເຊື່ອງໄວ້ 500. ລາວເຊື່ອງໄວ້ໃຫ້ຜູ້ບ່າວ. ກໍປະມານນັ້ນແຫຼະ ລົງເສຍແບບນີ້ເນາະ ກໍເລີຍຊິເກັບເງິນເອົາໄວ້ໄປບໍ່ ຫຼືຈັ່ງໃດ? ຮູ້ວ່າເຮົາເຮັດຜິດຫຍັງກະ ແຕ່ກີ້ແຕ່ກ່ອນກະແມ່ນຢູ່ ແຕ່ເຈົ້າເອງພ້ອມເອງເນາະ. ເອົ້າ ອ້າຍແກ້ວ ອັນນີ້ຂ້ອຍຂໍອະນຸຍາດຖາມຕົງ ໆ. ໂດຍ ຂ້ອຍຍອມ ເອົາມາ. ແຕ່ກ່ອນແຕ່ກີ້ທາງເມຍເຈົ້າກະເຄີຍມີພຶດຕິກຳແບບວ່ານອກลู่ນອກທາງແບບນີ້ບໍ່? ແມ່ນ. ເຄີຍມີ? ມີ. ແຕ່ກັບ ໝາຍເຖິງວ່າກັບມາຫາເຈົ້າຄືເກົ່າ? ແມ່ນ ນີ້ ສະແດງວ່າລາວກໍເຄີຍມີລອກລູ່ລອກທາງ. ໂດຍ. ນອກໃຈ. ໂດຍ. ຫຼິ້ນຊູ້. ໂດຍ. ຄົບເຊັດ. ໂດຍ. ແຕ່ຕອນນັ້ນເຮົາບໍ່ໄດ້ເສຍໃຈປານໃດ ຄືຕອນນີ້. ຕອນນີ້ເສຍໃຈໜັກກວ່າ ໄດ້ລູກເດ້. ຕະກີ້ຕອນນັ້ນຍັງບໍ່ໄດ້ລູກກັບເຈົ້າ. ແມ່ນ. ພັດໄດ້ລູກກັບຂ້ອຍ ຢູ່ພຸ້ນກໍບໍ່ໄດ້ໄປ ຈົນຮອດມາພີ້ອີກ ຈັ່ງໄປອີກ. ໄລຍະຫ່າງກໍປະມານ 3-4 ປີ 2-3 ປີເນາະ. ໂດຍ. ນີ້ ພັດໂຕນີ້ອີກ ລູກຊິໃຫຍ່ແລ້ວ ກໍໄປອີກລະ. ເອົາແລ້ວ ໃຫ້ຂ້ອຍລ້ຽງແຕ່ນ້ອຍອີກລະ. ສົມມຸດວ່າແຮ່ງໃດຈັກໜ້ອຍ ຍັງກັບ ອັນນີ້ FC ເພິ່ນມິ້ນມາແນວນີ້ ເພິ່ນວ່າ ຖ້າວ່າລາວໄປໄປຊີ້ແລ້ວ ບັດນີ້ລາວມານມາອີກ ລາວມາກັບເອົາເຈົ້າອີກ ລາວໄດ້ມີລູກອີກ ເຈົ້າກໍຊິໄດ້ລ້ຽງລູກອີກ. ກໍນັ້ນແຫຼະແນ່ ແລ້ວເຈົ້າຊິຮັບລ້ຽງບໍ່? ແຮ່ງລ້ຽງ ຖ້າບໍ່ໄປໜຶ່ງ ເຊັນສັນຍາ ຂ້ອຍເອົາຢູ່ ຂ້ອຍຮັບ. ໂອ້ ສະແດງວ່າເຈົ້າຍັງຊິຮັບຢູ່. ແມ່ນ. ຖ້າວ່າລາວບໍ່ໄປຫັ້ນໃດ. ເອີ. ອໍ. ເອົ້າ ຄັນບໍ່ຮັບອັນນັ້ນ ເຂົາກໍມາຢູ່ຄືເກົ່າ ໄວ້ຊິຕີ ຊິອັນນັ້ນກໍຊິລູກເຂົາອີກຄືເກົ່າ. ສະແດງວ່າເຈົ້ານະຮັກເມຍຫຼາຍ. ໂດຍ. ຮັກເມຍທີ່ສຸດ. ໂດຍ. ເຖິງວ່າເພິ່ນຈະມີລູກມາກັບໃຜກໍຍອມຮັບໄດ້. FC ຄອມເມັນມາ ກໍມື້ນີ້ມິ້ນມາວ່າ ເອົາ ກ່ອນເຮົາຊິໃຫ້ລູກໃຫ້ເມຍ ເຮົາກໍມີມັນຜິດ ເຂົາກໍຜິດ ຂ້ອຍກໍຜິດ ແຕ່ຕອນນີ້ວ່າຂ້ອຍຜິດກໍຜິດ ແຕ່ກີ້ແຕ່ກ່ອນ ແຕ່ຊິເວົ້າກໍວ່າຂ້ອຍຕົວະເອົາຕິ ແຕ່ຜ່ານມາຈັ່ງຊັ້ນ. ເຈົ້າກໍເຄີຍຜິດຕະຫຼອດ. ແມ່ນ ເອົາ ກໍຍອມຜິດເສຍ. ຈັ່ງເທົ່ານີ້ ຕອນນີ້ ຄືລູກວ່າຂ້ອຍຜິດກໍຜິດເນາະ ກໍຍອມໝົດ ຊິວ່າຈັ່ງໃດ ມີແຕ່ຂໍໂທດສ່ຳນັ້ນແຫຼະ ກໍແລ້ວຢ່າເຮັດຄືເກົ່າໜຶ່ງ ກໍສ່ຳນັ້ນແຫຼະ. ຂ້ອຍກໍຊິໃຫ້ປ່ຽນຫຍັງ ຂ້ອຍກໍປ່ຽນໝົດ ຊິບໍ່ໃຫ້ກິນຫຍັງ. ສະແດງວ່າເຈົ້ານີ້ບໍ່ຕິເພິ່ນ ສົມມຸດວ່າເພິ່ນມານມາກັບຄົນອື່ນ ໂດຍ ມາເກີດລູກກັບເຈົ້າ ເຈົ້າກໍຍັງຮັບລ້ຽງຄືເກົ່າ. ໂດຍ. ໂອ້ ບ່າວພອນເຊື່ອວ່າຊິມີຜູ້ຊາຍຈັກກີ່ຄົນທີ່ຮັບແບບນີ້ໄດ້ເນາະ 1,000 ຄົນມີບໍ່ຈັກຄົນໜຶ່ງ? ຈັກ ມີແຕ່ຂ້ອຍນີ້ແຫຼະຜູ້ດຽວ. ເຈົ້າຄືຮັບໄດ້ ຖາມຕົງ ໆ. ບໍ່ຈັກ. ເຈົ້າມັກລາວແຮງນະ. ບໍ່ ຜິດໃຜມາກໍຂ້ອຍຍັງບໍ່ເອົາ ກໍຈັກເປັນຫຍັງໃນໃຈຂ້ອຍ. ສະແດງວ່າເຈົ້າມັກລາວແຮງ. ອ້າວ ເທື່ອມີ ບໍ່ມີກໍແບບເຄີຍເຫັນແບບມັນຢູ່ແລ້ວເນາະ ຈັ່ງຊັ້ນນະ ເຄີຍເອົາແລ້ວ ເຂົາແຕ່ກີ້ແຕ່ກ່ອນ ຈັ່ງຊັ້ນ. ຖ້າມັກຜູ້ໃດກໍມັກແບບມັກຈິງໃຈນະຂ້ອຍ. ມັກຜູ້ໃດກໍມັກຜູ້ນັ້ນ. ແມ່ນ ບໍ່ປ່ຽນນອກໃຈຜູ້ໃດອີກ. ເປັນຜູ້ຊາຍອາຫວັງ. ແມ່ນ. ອ້າວ ຮັກດຽວໃຈດຽວ. ແມ່ນ ຂະໜາດເລີກເປັນປີ ຜູ້ສາວມາຢູ່ນຳ ມັນກໍຄ່ອຍບໍ່ເອົາອີກ. ບໍ່ເອົາ ມັກຜູ້ດຽວນີ້. ກໍບໍ່ໄດ້ຄິດວ່າຢາກໄດ້ຜູ້ນັ້ນ ແຕ່ແບບຢູ່ຊື່ໆເລີຍນະ. ບໍ່ຄິດຫຍັງບໍ່ອອກເລີຍ. ຈັ່ງຊັ້ນ. ເອົ້າ ແຕ່ເຈົ້າເກີດມານີ້ ເຈົ້າລົມຜູ້ສາວຈັກຄົນທີ່ຜ່ານມາ? ບໍ່ອຶດ. ແມ່ນບໍ່? 20 30 ຍັງນ້ອຍ ໃຫ້ເປັນຫຍັງກໍໄດ້ອັນນີ້. ຄືເປັນໄວລຸ້ນຫັ້ນໄດ໋. ໂດຍ. ແຕ່ກໍມາຕິດກັບຜູ້ນີ້. ແມ່ນ. ໂອ້. ຂະໜາດຜູ້ສາວນັ້ນຄົນລວຍສ່ຳໃດເນາະ ກວ່າຂ້ອຍອີກ. ແຕ່ກີ້ແຕ່ກ່ອນຂ້ອຍທຸກເນາະ. ເຂົາໄດ້ເຮືອນສອງຊັ້ນ ໃຫ້ສອງຫຼັງ ເອົາລົດອີ່ຫຍັງເຂົາມີຄົບເນາະ ໂຮງສອງໂຮງສີ່. ທາງບ້ານເຂົາຄືກັນ. ແຕ່ເຈົ້າຫາບໍ່ມັກ. ບັດນີ້ເຂົາກັບແມ່ຮ້າງຄືກັນ. ໄດ້ລູກຜູ້ໜຶ່ງຜູ້ຊາຍ. ສະແດງວ່າເຂົາຢາກໄດ້ເຈົ້ານັ້ນ ຈະເປັນຜູ້ບ່າວແຫວງ. ແມ່ນ. ເຂົາລະມີແມ່ຮ້າງ ເຂົາອາຍຸຫຼາຍກວ່າເຈົ້າ. ແມ່ນ. ເຂົາມັກຜູ້ບ່າວ. ແບບແມ່ນ ກໍຄືແບບຈັກຫຼາຍບໍ່ຫຼາຍບໍ່ຮູ້ ແຕ່ຂ້ອຍອາຍຸຫຼາຍກວ່າເຂົາອີກ. ຈັ່ງຊີ້ເຂົາກໍເປັນນ້ອງ. ແຕ່ຂ້ອຍຈັກໄດ້ນະ ບອກໝົດທຸກສິ່ງທຸກຢ່າງ ພໍ່ແມ່ເຂົາກໍຮູ້ວ່າຂ້ອຍທຸກນະ ແຕ່ເຂົາມັກ ພ້ອມໝົດ ທັງພໍ່ແມ່ເຂົາ ເຂົາລວຍສ່ຳໃດເນາະ. ຕອນນີ້ກໍຍັງ ເຂົາລວຍເນາະ ຄົນ ເຂົາເປັນຄົນຮັ່ງມີ. ແມ່ນ ແຕ່ຂ້ອຍຄິດຜູ້ດຽວ ບັດນີ້ເຂົາຮັ່ງມີ ຂ້ອຍກໍເລີຍບໍ່ກ້າເອົາ. ມັນບໍ່ສົມສ່ວນກັນເນາະ. ບໍ່ ແມ່ນ ເຮົາຄົນທຸກຊິໄປເອົາຄົນລວຍແນ່ ຂ້ອຍຈັ່ງຊີ້. ເຫັນຜູ້ ອັນນັ້ນ ເມຍໃນບ້ານຂ້ອຍຍັງເວົ້າກັບພໍ່ແມ່ລະແຕ່ກ່ອນ ຂ້ອຍບໍ່ເອົາອີ່ຫຼີ ກໍມີຄົນມັກໃນບ້ານເອງ ບ້ານເຮົາເອງ ບ້ານເກີດນະ. ບ້ານລຳທວາຍ. ບ້ານນາ ບ້ານນາທອງ. ເອີ. ເຈົ້ານັ້ນເປັນຄົນບ້ານນາທອງ ເມືອງຊົນນະບູລີ ແຂວງສະຫວັນນະເຂດ. ໂດຍ. ແຕ່ປັດຈຸບັນນີ້ຕັ້ງເຂດແດນຢູ່ຈຸດສຸມ ຫຼືວ່າບ້ານລຳທວາຍ ຕັງຫວາຍເນາະ. ໂດຍ. ແຕ່ເຂົາພໍ່ບ້ານຢູ່ນາທອງຄືເກົ່າ. ແຕ່ອອກມາຢູ່ພີ້ຊື່ໆ. ນັ້ນ ກໍຂ້ອຍເວົ້າແຕ່ກີ້ແຕ່ກ່ອນ ກໍບໍ່ເອົາ ຈົນຮອດປານນີ້ນີ້ ເອົາ ລົງໄປພຸ້ນເຂົາມັກ ຂ້ອຍກໍຍັງບໍ່ເອົາ. ຂ້ອຍວ່າຢາກໄດ້ຄົນໃນບ້ານ. ຄົນທີ່ເຮົາບໍ່ມັກ ເຮົາກໍຄືບໍ່ມັກຢູ່ຫັ້ນແມ່ນບໍ່? ແມ່ນ ຂ້ອຍຄິດວ່າຂ້ອຍທຸກແລ້ວ ຂ້ອຍບໍ່ເອົາບ້ານເອງ ບ້ານອື່ນກໍຂ້ອຍແບບຄົນລວຍ ຂ້ອຍກໍບໍ່ເອົາ ເອົາທຸກທຸກຄືກັນ ຈັ່ງຊີ້ແນ່ ກໍຢາກອີ່ຫຍັງກໍໃຫ້ກັນເດ້. ເປັນແນວໃດຈິດໃຈຕອນນີ້ ສະຫງົບສຸກແລ້ວບໍ່ ຫຼືວ່າຍັງວາເວຢູ່? ກໍບໍ່ປານໃດ. ກໍຄ່ອຍໆລົດບໍ່? ໂດຍ. ເອີ ຈັ່ງຊີ້. ຄຳວ່າຢູ່ຜູ້ດຽວນີ້ ຄວາມຄິດຢາກຟຸ້ງຊ່ານບໍ່ ຫຼືວ່າຖ້າມີຄົນເວົ້າແລ້ວໄຄແດ່ບໍ່ ຫຼືວ່າຈັ່ງໃດ ຄວາມຄິດເຈົ້າ? ແຮ່ງມີຄົນມາເວົ້ານຳກໍມ່ວນ. ໂອ້ ແບບລືມໄປນະ. ໂອ້ ເຂົາພາວ່າພື້ນຊັ້ນຈັ່ງຊີ້. ນັ້ນ ກໍໃຫ້ເຮົາຢູ່ຜູ້ດຽວ ເຮົາຄິດບັດນີ້ ໂອ້ ຜະລຶກລຳບາກ ບັດເຮົາລ້ຽງລູກ ບໍ່ມີໝູ່ເວົ້ານຳເນາະ. ບັດນີ້ເຮົາລ້ຽງລູກນີ້ເດ້. ນີ້ ຂ້ອຍຊິເວົ້າຊິຕີເຈົ້າ ກະແມ່ນຢູ່ ຍອມຮັບທຸກສິ່ງທຸກຢ່າງຜິດ ຄືບໍ່ຄິດເຫັນລູກ ຈັ່ງຊັ້ນ ໃຫ້ເຈົ້າຖິ້ມໃຫ້ຂ້ອຍ ຈັກຄົນແລ້ວເຈົ້າບໍ່ຄິດຍ້ອນຫຼັງນັ້ນນະ. ຫຼາຍໆຄົນກໍຕຳໜິທາງເມຍເຈົ້າໄດ໋ ວ່າເປັນຫຍັງຄືກ້າຖິ້ມລູກ. ອ້າວ ຈັກຄົນແລ້ວຂ້ອຍລ້ຽງຜູ້ດຽວນີ້. ບາງຄົນກໍບອກວ່າ ເປັນເມຍອີ່ຫຍັງ ເປັນຜູ້ຍິງເປັນຫຍັງຄືກ້າຖິ້ມລູກອີ່ຫຍັງ. ສະແດງວ່າເຈົ້າລ້ຽງລູກລາວນີ້ຈັກຄົນແຫຼະ? ສາມຄົນນີ້. ອ້າວ ລອບສີ່ນີ້ລູກເອງອີກນີ້. ອ້າວ ຈະວ່າຈັ່ງໃດຂ້ອຍ ຍັງຂ້ອຍຍອມຮັບ. ກໍຄືລູກກັບຜົວເກົ່າລາວນັ້ນສອງຄົນ. ສາມ ສອງຕົວນັ້ນ. ຜົວໃໝ່ກໍໜຶ່ງ. ດຽວວ່າພໍຈະຂະຫຍາຍຄວາມອີກຄັ້ງເນາະ ພີ່ນ້ອງ ກໍຄືຄົນທີໜຶ່ງນະ ຄືຄົນບ້ານດຽວກັນກັບລາວ ລາວມີລູກສອງຄົນເນາະ. ແມ່ນ. ຕອນນີ້ກໍເປັນບ່າວເປັນສາວເບິດແລ້ວນະ ພີ່ນ້ອງ. ແລ້ວກໍຄົນທີສອງກໍຄືຜົວຄົນໄທ ແລ້ວກໍໄດ້ຊື່ອໍດິວນີ້. ອັນນັ້ນອາດິວ. ອາດິວ. ເອີ ອາດິວ ຄືນັ້ນເດ້ ຜູ້ນ້ອຍນັ້ນ ລູກຂ້ອຍເອງ. ລູກເຈົ້າເອງກໍໄດ້ກັບເຈົ້ານີ້. ກໍໄປອີກແນ່ ໄປອີກ. ຂ້ອຍເສຍໃຈຕົງໃດ? ຊິລຳບາກນິໄສ. ຈັ່ງຊີ້ ຂ້ອງໃຈ ບັດເງິນຂ້ອຍກິນກໍບໍ່ມີ. ຕອນນັ້ນເຂົາໄປຂ້ອຍກໍເຮັດງານເນາະ ບໍ່ໄດ້ຄິດປານໃດ ແມ່ນບໍ່? ຂ້ອຍທຳງານຂ້ອຍໄດ້ເງິນ ຂ້ອຍກິນ. ອັນນີ້ຂ້ອຍຊິໄປເຮັດຫຍັງ ໄປເຮົາໄປແຊກໄປຊີ້ ຄືໄປ ໄປຊື່ມັນມື້ມັນເວັນ ບໍ່ໄດ້ເສຍນ້ຳມັນລົດຊ້ຳ ແຮ່ງລົດເພອີກຕື່ມແນ່. ແຕ່ກ່ອນພີ່ໃຫ້ລູກເມຍກໍເອົາມາ ກໍຍັງໄດ້ກິນ ລູກອີ່ມໝົດເນາະ ນະ. ພໍຕອນນີ້ເດ້ຊັ້ນ ເຈົ້າໄປຄືບໍ່ຄິດນະນະ. ຄົນທີ່ເອົານັ້ນຄືເອົາໄດ້ເອົາດີ ບໍ່ເຫັນບໍ່? ອັນນ່າ ເຈົ້າກໍລອງແບບສັງເກດ ແບບຈັບພິລຸດລາວຢູ່ບໍ່? ລາວເປັນຄົນແບບແພງລູກຢູ່ບໍ່ ຫຼືຈັ່ງໃດ ເມຍເຈົ້ານີ້? ກໍແພງ ກໍແພງຢູ່. ເວລາເຮົາໃຫ້ລູກຕິແຕ່ເຮົານະ. ເອົາ ຍາມລູກເຮັດຜິດ ຊິວ່າຈັ່ງໃດຊັ້ນ ວ່າໃຫ້ຂ້ອຍໃຫ້. ແນ່ ຖ້າເຮັດຈັ່ງຊີ້ແລ້ວຊະ ມັນຖືກບໍ່?